າແຊບໆນີ້. ໂອ້ ລົດໄຟມາພໍດີນີ້. ສະບາຍດີທຸກຄົນ ກັບບັນຍາກາດຕະຫຼາດເຊົ້າຢູ່ທີ່ກາສີເນາະທຸກຄົນ. ຕະຫຼາດນີ້ໜ້າສົນໃຈຂະໜາດເລີຍເນາະ, ບັນຍາກາດຕະຫຼາດໂຄດຄັກເລີຍ. ເຈົ້າປີ້ງປາ ໂອ້ຍ ເຮັດໃໝ່ ເຮັດໃໝ່ແລ້ວ. ປີ້ງເທົ່າໃດລະອັນນີ້? ອັນນີ້ຫວາ 25 ປີ້ງປາທຳມະຊາດ. ປາອີ່ຫຍັງກະ? ປາຈາດ. ປາຈາດ. ເຮົາກໍມີເຂົ້າໜຽວນຳແມ່ນບໍ່? ເຮົາເອົາຕົວນີ້ເດ້. ມັນສຸກແລ້ວຫວານີ້? ເອີ ຕົວນີ້ກໍໄດ້. ບໍ່ມີປາຫຍັງກໍ ປາມອມຫວາ? ປາມອມບໍ່ມີ ມີແຕ່ປາຄິງ. ປາຄິງກໍເທົ່າໃດ? ປາຄິງກໍ ປາຄິງ 30. ປາຄິງ 30. ມັນປາທຳມະຊາດ ເຂົາເຈົ້າປີ້ງສົດໆຢູ່ນີ້ຕະຫຼາດ. ດຽວຈະພາຍ່າງເລາະເບິ່ງຕະຫຼາດເດີ ຕະຫຼາດເຊົ້ານະ. ບັນຍາກາດຄັກແຮງເນາະ ຢູ່ທີ່ເມືອງກາສີນະ. ດຽວເຮົາຊື້ປານຳເພິ່ນກ່ອນ ແລ້ວກໍດຽວຈະພາຍ່າງເລາະນະ. ປາແຊບໆນີ້. ໂອ້ ລົດໄຟມາພໍດີນີ້. ໄຟມາພໍດີເລີຍ. ໂອ້ ຂະບວນຂົນສົ່ງສິນຄ້າທຸກຄົນ ຍາວຂະໜາດເລີຍນີ້. ປ້າ ຈັກຕູ້ນີ້. ກັບບັນຍາກາດຕະຫຼາດເຊົ້າ. ຈັກໂມງນີ້ຄົນຫຼາຍຢູ່ຕະຫຼາດນີ້? 4 ໂມງ. 4 ໂມງເຊົ້າພຸ້ນຫວາ? ອີ່ຫຼີ? ແມ່ນ. ປ້າ ຕອນນີ້ກໍຄືຄົນນ້ອຍແລ້ວອັນນີ້. 4 ໂມງເຊົ້າຫາ 8 ໂມງ. ໂອເຄ ໂອເຄ 4 ໂມງເຊົ້ານີ້ເລີ່ມເປີດວ່າຊັ້ນຊະເນາະ. ໂອເຄ ໂອເຄ. ດຽວເຮົາພາຍ່າງເລາະເບິ່ງເດີ. ບັນຍາກາດຄັກແຮງ. ເຂົາເຈົ້າປີ້ງປາ ປາສົດໆ. ເຂົາເຈົ້າກໍຈະມີຂາຍຂອງປ່າຂອງດົງເດີ. ອັນນີ້ຈະເປັນນ້ຳສາລີ ມີຂອງປ່າຂອງດົງ ຂາຍຜັກໝາກໄມ້ຫຼາຍເດ້. ກ້ວຍຈືດ. ອັນນີ້ເພິ່ນຂາຍໜ້າຈະເປັນເຝີ ເປັນເຂົ້າປຸ້ນນະ ແລ້ວຂາຍຢູ່ລົດເລີຍ. ຖົ່ວ ຜັກສົດໆນະທຸກຄົນ. ຢູ່ທີ່ເມືອງກາສີນີ້ຖືວ່າເປັນຕະຫຼາດທີ່ຂາຍຜັກໝາກໄມ້ຫຼາຍເດ້. ຂອງຂາຍຢູ່ນະຄອນຫຼວງວຽງຈັນເຮົາ ສ່ວນໃຫຍ່ໆໜຶ່ງກໍຈະມາຈາກກາສີນີ້ແຫຼະ. ໂລເທົ່າໃດມາອັນນີ້? ໂລໜຶ່ງ 20 ພັນ. ໂລໜຶ່ງ 20 ພັນ. ມັນອ່ອນຢູ່ຫວາ? ອ່ອນດີ. ເອົາໃຫ້ຈັກ 2 ໂລໄດ໋. ໝາກຖົ່ວນະທຸກຄົນ ໄອ້ປາມັກເອົາໄປຂົ້ວໃສ່ຊອດຫອຍແຊບ ໝາກຖົ່ວນະ. ເຮົາຊິກັບນະຄອນຫຼວງວຽງຈັນນະ ເຮົາຈະຊື້ໄປ. ບັນຍາກາດທີ່ຕະຫຼາດຄົນເລີ່ມນ້ອຍລົງແລ້ວເດ້. ຄົນຈະຫຼາຍຊ່ວງເຊົ້າໆເນາະ. ຄັບ ລົດໄຟມາພໍດີເມື່ອກີ້ນີ້ ຄັກຂະໜາດເລີຍ. ຜັກຫຼາຍແຮງນະທຸກຄົນ ຜັກກູດໄຮ່ກໍມີເດ້. ແຕ່ງໃຫ້ວ່າ. ໂລເທົ່າໃດກໍໝາກແຕງ? ໂລ 15 ໝາກແຕງໄຮ່ທຸກຄົນ ຊິເອົາໝາກແຕງ ເອົາໄປກັບເອາະ ກັບເອາະກັບຝົນ. ສົ້ມເລີຍແມ່. ຕົວງາມໝົດແລ້ວນີ້. ຍັງ. ອ່ະ ໂອເຄ ໝາກແຕງ. ເອົາ 4 ໂລເລີຍ ອັນນີ້ໂລ 3 ໂລ 5 3 ໂລ 60 ນະ 4 ໂລເລີຍນະ. ໄລ່ຕາມນັ້ນກໍໄດ້. ເທົ່າໃດ? ໃຫ້ເພິ່ນໄລ່ກັນ. ໂອ້ ຄົນຫາຍໝົດແລ້ວ ຄົນວຸບວັບແລ້ວຄົນຫາຍເລີຍເນາະ. ຄົນຄືຫາຍໄວ ຮະ? 52 ໂລເທົ່າໃດກໍ ໂລ 15 ຫວາ? ໂລ 15 ນະ ໝາກແຕງໂລ 15 ເຮົາກໍເອົາຫຼາຍໂລເລີຍ. ໂອເຄ ປານ້ອຍ. ປາມອມຫວາ? ອໍ ມັນຍັງບໍ່ທັນແດງເນາະ ມັນຍັງນ້ອຍ ມັນຍັງບໍ່ທັນແດງ. ປາໜາມປາຫຍັງກໍມີເດ້ທຸກຄົນ. ຄົນຫາຍໄປຢ່າງໄວ ເມື່ອກີ້ນີ້ຄົນຫຼາຍໆ ດຽວນີ້ຄົນຫາຍໄປລະ. ຍາມນີ້ກໍມີໄຂ່ເນາະ ຍາມນີ້ກໍມີໄຂ່ໄດ໋ນີ້. ໂອ້ ເພິ່ນຂາຍປາທຳມະຊາດຫຼາຍແຮງ. ຄົນຫາຍໄປໄວໆ ອັນນີ້ກໍມີ. ຄົນເຂົາເຈົ້າຈະຟ້າວໄປໄຮ່ໄປນານະ ເຂົາເຈົ້າຈະມາຕະຫຼາດແຕ່ເຊົ້າໆ ແລ້ວກໍຟ້າວໄປສວນໄປນາໄປຫຍັງຊີ້ນະ. ຊ່ວງນີ້ກໍເລີ່ມເຮັດນາແລ້ວເດ້. ອັນນີ້ຊິລໍ ຊິນາຍເນາະ ແລ້ວແຕ່ຈະເອີ້ນ. ອັນນີ້ຊິນາຍ. ຂາຍຂະໜົມ. ນໍລັນນະ ນໍລັນມັນສູງແລ້ວ. ໂອ້ ຄົນມາເລາະວຶບວັບວຶບວັບຕອນເຊົ້ານີ້ ແລ້ວກໍຫາຍໄປຢ່າງໄວ. ເຂົາເຈົ້າຟ້າວໄປວຽກໄປສວນກັນຫັ້ນນະ ໄປສວນໄປໄຮ່ໄປນາກັນນະ. ແຕ່ວ່າປະຊາຊົນສ່ວນໃຫຍ່ກໍຄືແບບເປັນຊາວກະສິກອນຊີ້ນະ. ບັນຍາກາດຕອນເຊົ້ານີ້ຄັກຫຼາຍເດ້ ອາຫານການກິນບ້ານໆຫຼາຍແຮງ ໂດຍສະເພາະປາທຳມະຊາດ ປານິນສະອອນນະ ມັນມີຂອງປ່າຂອງດົງຫຼາຍເດ້. ປະມານນີ້ທຸກຄົນ ບັນຍາກາດຕະຫຼາດເຊົ້າຢູ່ທີ່ເມືອງກາສີ ແຂວງວຽງຈັນ.